ຍິງຄູ່ແຄ້ນເສຍຊີວິດທີ່ແຂວງໄຊຍະບູລີ. ວັນທີ 9 ເດືອນ 9 ປີ 2025 ທີ່ຜ່ານມາ, ເຈົ້າໜ້າທີ່ໄດ້ນຳຕົວທ້າວ ກອນ ອິນທະວົງ ອາຍຸ 23 ປີ ຈາກບ້ານນ້ຳປຸຍ ເມືອງພຽງ ມາຈຳລອງເຫດການຄືນ ຄະດີລັກຊັບ ແລະ ຄາດຕະກຳທ້າວ ເຂັມເພັດ ແກ້ວມະນີ ອາຍຸ 20 ປີ ຈາກບ້ານໂພນຫີນ. ໃນໄລຍະເດືອນມັງກອນເຖິງມີນາ 2025 ຜູ້ກ່ຽວໄດ້ກໍ່ເຫດການລັກຊັບປະຊາຊົນຫົກຄັ້ງ, ມີຄຳປະມານ 14 ບາດ, 2 ສະຫຼຶງ, ສອງຫຸ້ນ, ເງິນບາດ 20,000 ບາດ, ເງິນກີບ 45 ລ້ານກີບ, ປືນສັ້ນ PA63 ສີຂາວດຳ ໜຶ່ງກະບອກ ແລະ ງາຊ້າງໜຶ່ງອັນ. ວັນທີ 18 ເດືອນມີນາ 2025 ຜູ້ກ່ຽວພ້ອມດ້ວຍເມຍ ແລະ ໝູ່ຄູ່ອີກສາມຄູ່ຜົວເມຍ ໄດ້ພາກັນເຂົ້າໄປຫຼິ້ນງານບຸນທີ່ບ້ານເມືອງພຽງ ແລະ ເກີດການຜິດຖຽງກັນກັບທ້າວ ເຂັມເພັດ ແກ້ວມະນີ ຜູ້ເສຍຊີວິດ ຍ້ອນໄດ້ເວົ້າຄຳຫຍາບຊ້າໃສ່ກັນ. ຈາກນັ້ນກໍເກີດມີປາກສຽງກັນ, ທ້າວ ກອນ ກໍໄດ້ເອົາປືນສັ້ນອອກຈາກຖົງເສື້ອ ແລ້ວມາຍິງໃສ່ກຸ່ມຂອງທ້າວ ເຂັມເພັດ ໜຶ່ງນັດ. ຈາກນັ້ນກໍໄດ້ຂັບລົດຈັກໜີໄປເຮືອນ ແລ້ວໄດ້ເອົາປືນເຊື່ອງໄວ້ສວນກົງກັນຂ້າມກັບເຮືອນ ແລ້ວກໍມານອນ. ຕອນທ່ຽງ ເຈົ້າໜ້າທີ່ ປກສ ກຸ່ມບ້ານເມືອງພຽງ ໄດ້ຮັບແຈ້ງຈາກພະນັກງານໂຮງໝໍນ້ອຍເມືອງພຽງວ່າ ມີຄົນເສຍຊີວິດ ແລະ ມີບາດແຜຄ້າຍຄືຖືກປືນຍິງ. ວັນທີ 19 ມີນາ 2025 ເຈົ້າໜ້າທີ່ຈຶ່ງໄດ້ກັກຕົວທ້າວ ກອນ ອິນທະວົງ ມາສືບສວນສອບສວນ ພ້ອມທັງລົງເກັບກູ້ຂອງກາງຄືນ, ສາຍຄໍຄຳ 2 ບາດ ໜຶ່ງເສັ້ນ, ເງິນໃນບັນຊີທະນາຄານ 55 ລ້ານກີບ, ເງິນສົດ 30 ລ້ານກີບ, ເງິນບາດ 20,000 ບາດ, ເງິນໝັ້ນສອງໝັ້ນ, ເງິນຮັ່ງທອງແດງຫ້າອັນ, ຕູ້ເຢັນໜຶ່ງໜ່ວຍ, ງາຊ້າງໜຶ່ງອັນ ແລະ ຂອງກາງທີ່ໃຊ້ກະທຳຜິດ ມາດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ປກສ ແຂວງໄຊຍະບູລີ ຢືນຢັນວ່າ ຄະດີນີ້ຈະດຳເນີນຢ່າງເຂັ້ມງວດ ເພື່ອຄືນຄວາມຍຸຕິທຳໃຫ້ຄອບຄົວຜູ້ເສຍຊີວິດ.